ສູນກາງພັກຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ໃນວັນທີ 1 ມິຖຸນາ 2026 ທີ່ບໍລິເວນອ້ອມຮອບພາຍໃນບໍລິເວນຄະນະໂຄສະນາອົບຮົມສູນກາງພັກ ແນໃສ່ເພີ່ມພື້ນທີ່ສີຂຽວ ແລະ ຮັກສາສິ່ງແວດລ້ອມ. ໃຫ້ກຽດເຂົ້າຮ່ວມຂະບວນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ໂດຍມີທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຫົວໜ້າກົມ, ຮອງກົມ, ຫົວໜ້າພະແນກ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ທົ່ວຄະນະໂຄສະນາອົບຮົມສູນກາງພັກເຂົ້າຮ່ວມຂະບວນການ. ການປູກຕົ້ນໄມ້ປະດັບໃນບໍລິເວນອ້ອມຮອບຄະນະໂຄສະນາອົບຮົມສູນກາງພັກໃນຄັ້ງນີ້ ເພື່ອປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວ, ທັງເປັນການສ້າງຮົ່ມເງົາ, ສ້າງອາກາດບໍລິສຸດ ແລະ ສ້າງຄວາມຊຸ່ມຊື່ນ. ກິດຈະກຳການປູກຕົ້ນໄມ້ຢູ່ຄະນະໂຄສະນາອົບຮົມສູນກາງພັກ ກໍແມ່ນນອນໃນແຜນຂະບວນການຕ້ອນຮັບຊົມເຊີຍກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກຄະນະໂຄສະນາອົບຮົມສູນກາງພັກ ກໍຖືວ່າເປັນໜຶ່ງໃນບັນດາກິດຈະກຳອັນນັ້ນ ຫຼືວ່າຈັດຂະບວນການຕ້ອນຮັບກອງປະຊຸມດັ່ງກ່າວ. ການປູກຕົ້ນໄມ້ຢູ່ຄະນະໂຄສະນາອົບຮົມສູນກາງພັກ ກໍແມ່ນໜຶ່ງໃນຂະບວນການ ເພື່ອປະກອບສ່ວນຢູ່ໃນຂະບວນການລວມຂອງການປູກຕົ້ນໄມ້ຢູ່ໃນທົ່ວປະເທດ ກໍຄືວັນປູກຕົ້ນໄມ້ແຫ່ງຊາດຂອງເຮົາ. ການປູກຕົ້ນໄມ້ ວັນປູກຕົ້ນໄມ້ແຫ່ງຊາດນີ້ ມັນກໍຕິດພັນກັບວັນສິ່ງແວດລ້ອມໂລກເນາະ ເພາະວ່າສອງວຽກນີ້ ທັງການປູກຕົ້ນໄມ້ ການຮັກສາສິ່ງແວດລ້ອມ ມັນຕິດພັນກັນຢ່າງສະໜິດແໜ້ນ ແລ້ວມັນກໍເປັນຂະບວນການອັນດຽວກັນ. ໃນປີນີ້ກໍເປັນປີພິເສດ ທີ່ວ່າທາງການຈັດຕັ້ງພາກລັດເພິ່ນກໍມີກິດຈະກຳໃຫຍ່ໃນການປຸກລະດົມການຮັກສາສິ່ງແວດລ້ອມ, ການຮັກສາປ່າ. ມື້ວານນີ້ຂ້າພະເຈົ້າກໍໄປຮ່ວມກິດຈະກຳແລ່ນເພື່ອຮັກສາປ່າເນາະ. ອັນນັ້ນກໍແມ່ນເປັນກິດຈະກຳທີ່ໃຫຍ່ ແລ້ວກໍສາມາດລະດົມເຕົ້າໂຮມມວນຊົນຫຼວງຫຼາຍເນາະ ແລ້ວເປັນການເຜີຍແຜ່ ປຸກລະດົມໄປທົ່ວປະເທດ. ອັນນີ້ກໍເຫັນວ່າທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ສະນັ້ນ ການປູກຕົ້ນໄມ້ນີ້ບໍ່ແມ່ນແຕ່ປູກມື້ນີ້ເນາະ, ແຕ່ລະປີກໍໄດ້ປູກ ແລ້ວກໍປູກໄປເລື້ອຍໆເນາະ ຈົນກວ່າວ່າພື້ນທີ່ບ່ອນໃດເຮົາສາມາດປູກໄດ້ ເຮົາປູກເນາະ. ມີທັງຕົ້ນໄມ້ປະດັບ, ມື້ນີ້ເຮົາປູກຕົ້ນໄມ້ປະດັບ, ຢູ່ທ້ອງຖິ່ນ ຢູ່ບ່ອນອື່ນກໍແມ່ນປູກຕົ້ນໄມ້ກິນໝາກ, ປູກຕົ້ນໄມ້ອຸດສາຫະກຳ. ທັງໝົດນັ້ນກໍແມ່ນເພື່ອຟື້ນຟູປ່າ, ຟື້ນຟູຄວາມອຸດົມສົມບູນໃຫ້ກັບປ່າໄມ້. ການປູກຕົ້ນໄມ້ຍັງເປັນການສ້າງຈິດສຳນຶກໃຫ້ແກ່ທຸກຄົນໃນສັງຄົມ ເພື່ອຮ່ວມກັນອະນຸລັກທຳມະຊາດ, ຮັກສາສິ່ງແວດລ້ອມ, ສ້າງອາກາດບໍລິສຸດ ແລະ ສ້າງຄວາມຊຸ່ມຊື່ນ. ການປູກຕົ້ນໄມ້ໃນຄັ້ງນີ້ເປັນການຜັນຂະຫຍາຍເປົ້າໝາຍການພັດທະນາແບບຍືນຍົງ. ສະນັ້ນ ການຮັກສາຄວາມສົມດຸນຂອງທຳມະຊາດ ແລະ ສິ່ງແວດລ້ອມ ຈຶ່ງເປັນຫົວໃຈຫຼັກ ແລະ ເປັນພັນທະຂອງທຸກໆຄົນ. ສະນັ້ນ ຂ້າພະເຈົ້າກໍມີຄວາມຮູ້ສຶກດີໃຈທີ່ໄດ້ປະກອບສ່ວນ ຫຼື ມີສ່ວນຮ່ວມໃນຂະບວນການປູກຕົ້ນໄມ້ໃນມື້ນີ້ ຢູ່ທາງຄະນະໂຄສະນາອົບຮົມສູນກາງພັກ. ຫຼັກໆ ແລ້ວກໍແມ່ນວ່າ ຄືບັນດາພວກເຮົາຮູ້ແລ້ວ ປະທານຮູ້ແລ້ວເນາະ, ການຟື້ນຟູ ການປູກຕົ້ນໄມ້ນີ້ມັນສຳຄັນຫຼາຍເນາະ ສຳລັບອັນນີ້ມັນກໍເປັນຕາມທິດການພັດທະນາແບບຍືນຍົງ ຫຼືວ່າຕາມທິດສີຂຽວຫັ້ນ. ສະນັ້ນແນ່ນອນວ່າທຸກມື້ນີ້ຄືຮູ້ແລ້ວ ສະພາບການປ່ຽນແປງດິນຟ້າອາກາດ ມັນກໍສົ່ງຜົນກະທົບໃຫ້ຫຼາຍໆສັງຄົມຂອງເຮົານີ້ເນາະ. ສະນັ້ນ ການປູກຕົ້ນໄມ້ ການຟື້ນຟູນີ້ກໍເປັນສິ່ງທີ່ສຳຄັນ ເຊິ່ງວ່າໃນແຕ່ລະປີແມ່ນພວກເຮົາກໍໄດ້ມີກິດຈະກຳ ຫຼັກໆແມ່ນຫ້ອງການຂອງເຮົາກໍໄດ້ມີແຜນແລ້ວກ່ອນໜ້ານີ້ ເພື່ອສົມທົບກັບບັນດາສາມອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ກຳມະບານ, ແມ່ຍິງ ແລະ ກໍຮ່ວມກັບບັນດາກົມ ທຽບເທົ່າກົມພາຍໃນນີ້ ເຊິ່ງວ່າພວກເຮົາກໍໄດ້ເຮັດສຳເລັດໄປແລ້ວເນາະ, ສຳເລັດໄປແລ້ວ, ແຕ່ວ່າສຳຄັນວ່າໃນຕໍ່ໜ້າຫັ້ນ ພວກເຮົາຊິມີການບົວລະບັດຮັກສາຟື້ນຟູກັນແນວໃດເນາະ, ໃຫ້ຕົ້ນໄມ້ທີ່ພວກເຮົາປູກນີ້ໃຫ້ມັນມີການເຕີບໂຕ ຫຼືວ່າໃຫ້ມັນມີສີຂຽວເນາະ. ອັນນີ້ຂ້າພະເຈົ້າຄິດວ່າສຳຄັນຫຼາຍ ແລ້ວກະເຊິ່ງວ່າໃນຕໍ່ໜ້າປີຕໍ່ໄປ ພວກເຮົາກໍຊິໄດ້ສືບຕໍ່ເນາະ ເຮັດກິດຈະກຳດັ່ງກ່າວນີ້ຂຶ້ນເນາະ. ເວົ້າລວມແລ້ວ ການປູກຕົ້ນໄມ້ ຄືພວກເຮົາຮູ້ແຫຼະ ຕົ້ນໄມ້ປ່າໄມ້ມີຄວາມສຳຄັນຫຼາຍ ສະໜິດຕິດພັນກັບຊີວິດຂອງພວກເຮົາເນາະ. ການປົກປັກຮັກສາອະນຸລັກປ່າໄມ້ນີ້ ຖືວ່າເຮັດແນວໃດພວກເຮົາຈະມີບັນຍາກາດ ມີສະພາບແວດລ້ອມ ມີອາກາດທີ່ສົດໃສ ກໍແມ່ນຕົ້ນໄມ້ເນາະ ປ່າເປັນຜູ້ທີ່ຕອບສະໜອງ ຫຼືໃຫ້ພວກເຮົາມີຊີວິດທີ່ສົດໃສ. ສະນັ້ນ ໃນໂອກາດອັນມີຄວາມໝາຍຄວາມສຳຄັນນີ້ ຂໍເຊີນຊວນມາຍັງໄວໜຸ່ມ ສາວໜຸ່ມ ນ້ອງໆ ໝົດທຸກຜູ້ທຸກຄົນ ພໍ່ແມ່ປະຊາຊົນ ໄດ້ຮ່ວມກັນປູກຕົ້ນໄມ້, ປູກຄົນລະຕົ້ນສອງຕົ້ນ, ຫຼາຍກວ່າຫັ້ນຍິ່ງເປັນການດີ. ເຮັດແນວໃດປ່າໄມ້ຂອງພວກເຮົາຈະສວຍສົດງົດງາມ ໃຫ້ຫຼາຍ, ໃຫ້ປົກທົ່ວພື້ນທີ່ຂອງພວກເຮົາໃຫ້ໄດ້ຫຼາຍທີ່ສຸດ. ການຈັດກິດຈະກຳປູກຕົ້ນໄມ້ໃນຄັ້ງນີ້ ບໍ່ພຽງແຕ່ເປັນການສ້າງຂະບວນການໃນວັນປູກຕົ້ນໄມ້ແຫ່ງຊາດເທົ່ານັ້ນ, ຍັງເປັນການປູກຈິດສຳນຶກໃຫ້ທົ່ວທຸກພາກສ່ວນ ເຫັນເຖິງຄຸນຄ່າຂອງການອະນຸລັກປ່າໄມ້ ແລະ ຮ່ວມກັນຮັກສາຊັບພະຍາກອນທຳມະຊາດໃຫ້ຄົງຢູ່ຄູ່ປະເທດຊາດຕະຫຼອດໄປ.